ກາບສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະທຸກຄົນ. ຕອນນີ້ເຮົາຍັງຢູ່ເຮືອນລຸງໂຈ້ຍຄືເກົ່າທຸກຄົນເນາະ. ລຸງໂຈ້ຍກະໄດ້ອອກແລ້ວເນາະ ແຕ່ວ່າເຮົາຊິໄປເບິ່ງນ້ອງສາຍຝົນເພິ່ນແບ່ງເຂົ້າທຸກຄົນເນາະ. ໂອ້ ເຮົາມາກະພໍດີທັນເພິ່ນແບ່ງເຂົ້າເລີຍທຸກຄົນເນາະ. ສະບາຍດີສາຍຝົນ. ສະບາຍດີ. ໂອ້ ແບ່ງເຂົ້າບໍ່ນີ້ຫະ? ໂດຍ. ໂອ້ ທຸກຄົນເອີຍເນາະ ທາງນ້ອງເພິ່ນ ຄືຊິເຂົາ ບ່າວຫຼ້າສອນເນາະທຸກຄົນ ເພາະວ່າແບ່ງເຂົ້າເຮົາຕ້ອງນັ່ງເມາະແມະເນາະ ມັນຈັ່ງດີເນາະນ້ອງເນາະ. ໂດຍ. ໂອ້ ສາຍຝົນ ຕອນນີ້ມີຂ່າວດີແລ້ວໃດ໋ ນ້ອງອາເບີຍຊິໄດ້ຍ້າຍມາຢູ່ພີ້ໃດ໋. ໂດຍ. ດີໃຈບໍ່? ດີໃຈ. ໂອ້ ຄວາມໝາຍຍ້າຍມາຢູ່ ແຕ່ບໍ່ໄດ້ຢູ່ນຳສາຍຝົນໃດ໋ ໄດ້ຍິນເພິ່ນເວົ້າ. ໂດຍ ໂດຍ. ຈະຊື້ດິນຈໍໆກັບສາຍຝົນນີ້ແຫຼະ. ໂດຍ ໂດຍ. ເອົາຫຍັງພໍ່ຕູ້? ໂອ້ ເພາະວ່າໄດ້ຍິນພໍ່ຕູ້ວ່າເຂົາເຈົ້າຈະຂາຍນີ້ ເຂົາເຈົ້າຢາກໄດ້ລົດໄຖວ່າ. ແມ່ນ. ເຈົ້າກໍໄດ້ຍິນບໍ່? ໄດ້ຍິນຢູ່. ໂອ້ ທຸກຄົນເອີຍ ເພາະວ່າສາຍຝົນກໍໄດ້ຍິນ ແຕ່ວ່ານ້ອງອາເບີຍກໍດີໃຈທາງນັ້ນ. ໂດຍ. ເປັນໄປໄດ້ກໍນ້ອງອາເບີຍກໍຢາກຢູ່ນຳສາຍຝົນ ແລະກໍພໍ່ຕູ້ໂຈ້ຍທຸກຄົນ. ໂດຍ. ເພາະວ່າຢາກເປັນລູກເປັນເຕົ້າພໍ່ຕູ້ໂຈ້ຍ ແລະກໍຢາກເປັນນ້ອງຂອງສາຍຝົນເພິ່ນວ່າ. ໂດຍ. ແຕ່ວ່າຕາມ FC ຮຽກຮ້ອງມາເນາະ ກໍຫຼາຍຄົນຫຼາຍຊ່ອງມາຖ່າຍທຸກຄົນ ກໍຄືທາງຊ່ອງບ່າວແຊນ ກໍເພິ່ນຊິມາຊື້ດິນໃຫ້ຢູ່ພີ້. ໂດຍ. ແຕ່ເຮົາກໍບໍ່ຮູ້ລະຫັດຫັ້ນນະສາຍຝົນ. ໂດຍ. ບໍ່ຮູ້ລະຫັດວ່າພໍ່ບ້ານທາງນີ້ຊິຮັບນ້ອງຫຼືບໍ່ຫັ້ນນະ. ແມ່ນໆ. ແຕ່ທາງນັ້ນຫັ້ນເຂົາຮັບແລ້ວທາງນັ້ນເນາະ. ໂດຍ. ຄັນວ່າຢາກມາຢູ່ພີ້ນ້ຳໄຫຼໄຟສະຫວ່າງ ຢູ່ໃກ້ທາງແດງນີ້ກໍມາຢູ່ໄດ້ ພໍ່ບ້ານທາງນັ້ນ. ໄດ້. ແຕ່ວ່າທາງພໍ່ບ້ານທາງເຮົານີ້ບໍ່ຮູ້ວ່າເພິ່ນຊິຮັບຫຼືບໍ່. ເພາະວ່າຂ້ອຍໄປຖາມພໍ່ບ້ານຄືນນີ້ ພໍ່ບ້ານວ່າຈັ່ງຊີ້ນະ. ໂອ້ ສາຍຝົນໄປຖາມພໍ່ບ້ານບໍ່ຄືນນີ້? ໂດຍ. ພໍ່ບ້ານວ່າ ທາງນາຍບ້ານວ່າຊິຖາມໝູ່ຄູ່ກ່ອນ ວ່າຊິຖາມທາງພວກອຳນາດການປົກຄອງຫັ້ນນະ. ໂດຍ. ຖ້າວ່າເຂົາບໍ່ຍິນດີກະ ບໍ່ໄດ້ເອົາ ບໍ່ເອົາ ບໍ່ມີສິດທັງໝົດ ວ່າຊິມີສິດຜູ້ດຽວຫັ້ນນະ ລາວວ່າ. ເປັນນາຍບ້ານຢູ່ ແຕ່ຕ້ອງຖາມອຳນາດການປົກຄອງກ່ອນ ວ່າຖ້າເຂົາຍິນດີຈັ່ງເອົາມາໃຫ້ໄດ້ວ່າ. ຄືນ້ອງສາຍຝົນທຸກຄົນ ໄປຖາມພໍ່ບ້ານແລ້ວເມື່ອຄືນນີ້ ພໍ່ບ້ານບອກວ່າ ຄືທາງ ສປປ ລາວ ນີ້ ທຸກໆບ້ານຈະເປັນແບບນີ້ທຸກຄົນເນາະ. ໂດຍ. ຄືເຂົາເຈົ້າຕ້ອງຖາມລູກບ້ານກ່ອນ. ໂດຍ. ເພາະວ່າເຮົາເປັນພໍ່ບ້ານນີ້ ເຮົາກໍບໍ່ມີສິດວ່າຊິຮັບນ້ອງອາເບີຍມາຢູ່ຄົນດຽວເນາະ. ໂດຍ. ບັດເປັນຫຍັງມາແລ້ວມັນຍາກເນາະ. ແມ່ນ. ເຮົາຕ້ອງຖາມລູກບ້ານ ແລະ ອຳນາດການປົກຄອງ ເພາະວ່າເຮົາກໍເປັນຜູ້ໃຫຍ່ຜູ້ໜຶ່ງ ເຮົາກໍຕ້ອງຖາມລູກຖາມເຕົ້າເນາະ. ແມ່ນໆ. ຖາມຜູ້ນັ້ນຜູ້ນີ້ວ່າເປັນໃດ ຊິເອົາບໍ່ ເຮົາຊິເອົາຜູ້ນັ້ນມາຢູ່ນຳ ມາຢູ່ໃນບ້ານເຮົາ ບໍ່ໂຕຊິຮັບໄດ້ບໍ່. ໂດຍ. ເຮົາຫັ້ນຄິດຢ້ານເຂົາເຈົ້າບໍ່ຮັບເນາະ. ໂດຍ. ເພາະວ່ານ້ອງແຕ່ກີ້ຫຼາຍຄົນກໍຊ່າລືເນາະວ່າ ເພາະວ່າຂ້ອຍກໍຖາມພໍ່ບ້ານແບບນີ້ວ່າ ບໍ່ແມ່ນວ່າຮູ້ເນາະ ຍ້ອນບໍ່ຮູ້ຫັ້ນແຫຼະຈຶ່ງໄປຖາມວ່າ ເຮົາຖາມເພິ່ນກໍດີເນາະ ເຈົ້າຫາມາບໍ່ຖືກແລ້ວເຈົ້າ. ແມ່ນທຸກຄົນ ເພາະວ່າເຮົາຖາມພໍ່ບ້ານມາກ່ອນເນາະ ເພິ່ນວ່າເພິ່ນຊິຖາມລູກບ້ານກ່ອນເນາະ. ໂດຍ. ຄັນລູກບ້ານຮັບເພິ່ນກໍຮັບໝົດເນາະ. ແມ່ນ. ນີ້ແຫຼະທຸກຄົນ ຄວາມຈິງກໍຄືຄວາມຈິງເນາະ ສາຍຝົນເນາະ. ໂດຍ. ແຕ່ວ່າເຮົາກໍລໍລຸ້ນນຳກັນເນາະ. ໂດຍ. ເພິ່ນກໍບາງທີເພິ່ນຮັບກໍມີເນາະ. ໂດຍ. ແຕ່ວ່າຄັນເພິ່ນຮັບນີ້ ໂອ້ຍ ເພິ່ນມາຢູ່ພີ້ກະທຸກຄົນເອີຍ ລຸງໂຈ້ຍກະຈະໄດ້ລູກໃໝ່ ກໍດີໃຈ. ແມ່ນ ຈັ່ງໃດກໍຂໍໂທດຂໍອະໄພນຳທຸກຄົນ ເພາະວ່າບ່າວສັນຍານີ້ກະເປັນຫວັດຫຼາຍມື້ແລ້ວເນາະ ສາຍຝົນເນາະ. ໂດຍ. ແຕ່ ແຕ່ເປັນຫຍັງ ແຕ່ມາພຸ້ນແຫຼະເນາະ ແຕ່ມາພຸ້ນທຸກຄົນເອີຍ. ແຕ່ວ່າເຮົາກໍຢາກໃຫ້ນ້ອງອາເບີຍມາຢູ່ໃກ້ໆສາຍຝົນ ແລ້ວກໍພໍ່ຕູ້ໂຈ້ຍນີ້ທຸກຄົນ ພໍໄດ້ມາອາບນ້ຳນຳເພິ່ນ ແລ້ວກໍທັງນ້ອງສາຍຝົນເຮັດວຽກເຮັດງານ ກໍພໍໄດ້ໃຫ້ອີຫຍັງ ນ້ອງອາເບີຍຊ່ວຍເນາະ. ໂດຍ ໂດຍ. ຊ່ວຍວຽກຊ່ວຍງານທຸກຄົນ ຄືມື້ນັ້ນຫັ້ນແຫຼະ ນ້ອງອາເບີຍກໍຍັງເຮັດສວນຊ່ອຍສາຍຝົນ ແຕ່ວ່າສວນຜັກສາຍຝົນຊິແລ້ວແລ້ວບໍ່ສາຍຝົນ? ເພາະວ່າຍັງເຮັດບໍ່ໄດ້ແຫຼະ ເພາະວ່າບ່າວຫຼ້າຮັບເດ້ ຕ້ອງຖ້າເພິ່ນນະ. ໂອ້ ຖ້າເຮັດໄປຈັ່ງນັ້ນມັນຜິດ. ໂອ້ ໂດຍ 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 ໂດຍ. ຄັນສາຍຝົນເຮັດຮົ້ວແລ້ວ ສາຍຝົນໄປກັບເຮົາທາງແບງເນາະ. ໂດຍ ໂດຍ. ໄປຊື້ໃນຜັກທີ່ FC ຫຼືວ່າຫຼາຍໆຄົນ ໂດຍ ໂດຍ ຮຽກຮ້ອງມາໃຫ້ບ່າວສັນຍາຊື້ໃນຜັກໃຫ້ສາຍຝົນປູກ. ໂດຍ ໂດຍ. ແລະ ເຮົາກະຊິໄປຊື້ທຸກຄົນ ເຮົາກະຊິໄດ້ໄປຊື້ພຸ້ນແຫຼະ ຢູ່ທາງແບງນາຊາຍພຸ້ນ. ມີບໍ່ ໂດຍ ແຖວນັ້ນ? ມີ ມີ ມີເນາະ. ໂດຍ. ຊິພາສາຍຝົນອອກທາງນຳລອງເບິ່ງທຸກຄົນ. ມີຂາຍຢູ່ທາງນັ້ນ. ໂດຍ ໂດຍ ໂດຍ. ແຕ່ວ່າມື້ນີ້ຫັ້ນເຮົາມາແຈ້ງຂ່າວດີຊື່ໆ. ໂດຍ ໂດຍ. ເພາະວ່າມື້ນີ້ນີ້ໜ້າຈະເປັນຂອງທີມງານຢູທູບເບີຫຼາຍໆຄົນທີ່ໄດ້ມາຖາມເນາະ ທາງ ໂດຍ ພໍ່ບ້ານສັນຈາເພິ່ນເນາະ. ໂດຍ. ເພາະວ່າຢາກໃຫ້ນ້ອງມາຢູ່ທາງນ້ຳໄຫຼໄຟສະຫວ່າງທຸກຄົນ. ໂດຍ. ບ່ອນທີ່ເໝາະສົມ ຫຼືວ່າສະດວກສະບາຍຂອງຢູທູບເບີຫຼາຍໆຄົນທີ່ມາຫານ້ອງເນາະ. ໂດຍ. ແລ້ວກະທາງນ້ອງສາຍຝົນນີ້ກະ ເພິ່ນກະດີອົກດີໃຈເດ້ທຸກຄົນເອີຍ. ດີໃຈແຫຼະ. ດີໃຈທີ່ໄດ້ນ້ອງອາເບີຍມາຢູ່ນຳ. ໂດຍ. ແຕ່ວ່າອັນ ເປັນໃດສາຍຝົນ ອັນໂຊລາເຊວນ້ອງເປັນໃດ ຄືວ່າບໍ່ຮຸ່ງມື້ຄືນນີ້ ມັນເປັນແນວໃດ? ເພາະວ່າມັນມີບ່ອນຫຼຸດນະ. ມີບ່ອນຫຼຸດເນາະ. ໂດຍ. ໂອ້ ທຸກຄົນເອີຍ ໂຊລາເຊວ ເພາະວ່າເຫຼັກອັນນັ້ນມັນຄົດເດ້. ເຫຼັກຄົດ ທີ່ວ່າບັນສົບເຂົານະ. ມື້ຄືນນີ້ເຮືອນນ້ອງສາຍຝົນທຸກຄົນເອີຍ ມືດຕື້ໆເລີຍເນາະ. ໂດຍ. ເພາະວ່າອັນເຫຼັກມັນຄົດທຸກຄົນ. ຈັກຊິແປງໄດ້ຈັກບໍ່ ຈັກຊິແປງໄດ້ຈັກບໍ່ເນາະ. ໂດຍ. ແຕ່ວ່າເຮົາກໍຕ້ອງເບິ່ງຕໍ່ໄປເນາະທຸກຄົນເນາະ. ໂດຍ. ເພາະວ່າອັນໃນເຮືອນຂອງນ້ອງນີ້ມືດແລ້ວທຸກຄົນ ຕອນນີ້ເນາະ ມືດແລ້ວ. ມັນບໍ່ຢາກແຈ້ງເນາະ. ໂດຍ. ບໍ່ໄດ້ໃສ່ນ້ຳບໍ່ ອັນແບ່ງນີ້? ບໍ່. ໃສ່ນ້ຳມັນຈະແລ້ວເນາະ. ໂດຍ. ໂອ້ ທຸກຄົນເອີຍ ຂະໜາດບ່າວສັນຍາກໍຍັງບໍ່ຢາກຮູ້ພໍປານໃດໃດນີ້. ຈັ່ງໄດ້ໃສ່ຕິບເຂົ້າຕິບນ້ຳ ນັ້ນເດ້ ແມ່ນບໍ່? ໂອ້ ພຸ້ນ ເບິ່ງ ບ່າວສັນຍາຊິໄປເອົາເນາະທຸກຄົນເນາະ ຢູ່ລຸ່ມພີ້ ນີ້ທຸກຄົນ. ເອົາ ແມ່ນບໍ່ໂຕນີ້? ແມ່ນ. ມື້ນີ້ກະຊິພາທຸກຄົນມາລຸ້ນຂ່າວດີຫັ້ນແຫຼະທຸກຄົນເອີຍ. ແຕ່ວ່າຈັ່ງໃດກະ ໂອ້ຍ ໜ້າສົງສານນ້ອງເພິ່ນທີ່ສູ້ຊີວິດມາເນາະ ສາຍຝົນເນາະ. ໂດຍ. ລຳບາກກວ່າຮອດນ້ອງພຸ້ນ ເວົ້າງ່າຍໆເນາະ. ໂດຍ. ກວ່າຮອດສາຍຝົນທຸກຄົນ ເພາະວ່າເປັນຄົນເລ່ຮ່ອນເນາະ. ໂດຍ. ແຕ່ດຽວນີ້ທາງທີມງານບ່າວຫຼ້າ ບ່າວພອນ ແລະກະບ່າວສັນຍາ ສິດສະມາຄົມທຸກຄົນ ບໍ່ໃຫ້ເພິ່ນໄປກາງຄ່ຳກາງຄືນເນາະ. ແຕ່ຕອນນີ້ ໂດຍ ເພິ່ນກະບໍ່ໄດ້ໄປເດ້ທຸກຄົນ. ແມ່ນ. ບໍ່ໄດ້ໄປເນາະ ເພິ່ນກະ ໂດຍ ຟັງຄຳເວົ້າເນາະ. ໂດຍ. ນ້ອງອາເບີຍເພິ່ນ ຄືສາຍຝົນບອກກະເພິ່ນກະຟັງເນາະ. ໂດຍ. ອີກຢ່າງກະເພິ່ນກະເວົ້າເປັນຢູ່ ແຕ່ວ່າເພິ່ນບໍ່ອັນມີຜູ້ສຶກສາ ແລະກໍ ແມ່ນ ອົບຮົມບອກສອນເນາະ. ແບບວ່າລາວອວຍພອນໃຫ້ FC ຜູ້ໃຫຍ່ເພິ່ນຍັງບໍ່ຢາກເປັນຫັ້ນນະ. ໂອ້ ບໍ່ເປັນຫຍັງອັນນັ້ນ ໂດຍ ເພາະວ່າອັນເພິ່ນອວຍພອນບໍ່ໄດ້ຫັ້ນ ບໍ່ກ່ຽວດອກນ້ອງ ເພາະວ່າມັນເປັນຂອງ ເວົ້າງ່າຍໆວ່າເປັນຂອງນິໄສເດັກເນາະ. ໂດຍ. ນິໄສເດັກນ້ອຍທຸກຄົນ ເພາະວ່າເພິ່ນຍັງນ້ອຍຫັ້ນນະ ເຮັດຫຍັງບໍ່ໄດ້ຫັ້ນນະ. ໂດຍ. ປຽບສະເໝືອນເຮົາ ເວົ້າງ່າຍໆ ບໍ່ມີພໍ່ແມ່ສັ່ງສອນ ບໍ່ມີພໍ່ແມ່ບອກສອນເນາະ ລຸງໂຈ້ຍເນາະ. ໂດຍ. ມັນກໍເວົ້າບໍ່ໄດ້ແຫຼະແມ່ນບໍ່? ແມ່ນ. ອັນນີ້ເວົ້າງ່າຍໆວ່າປຽບສະເໝືອນຮຽນໜັງສື. ແມ່ນ. ສາຍຝົນ ແບບວ່າເຮົາບໍ່ໄດ້ເຂົ້າໂຮງຮຽນ ບໍ່ມີນາຍຄູບອກ. ໂດຍ. ບໍ່ມີນາຍຄູສອນ ເຮົາກໍຈະອ່ານບໍ່ເປັນໃດ ອ່ານບໍ່ເປັນໃດ. ແຕ່ວ່າຄັນວ່າເຮົາຮຽນ ນາຍຄູບອກສອນ ເຮົາກໍຈະອ່ານເປັນຂຽນອອກ. ແມ່ນ. ອັນນີ້ກໍຄືກັນ ປຽບສະເໝືອນແບບດຽວກັນເນາະທຸກຄົນເນາະ. ຄືຂ້ອຍນີ້ບໍ່ໄດ້ຮຽນກໍບໍ່ມີຄວາມຮູ້ເລີຍເດ້. ສາຍຝົນບໍ່ໄດ້ຮຽນໜັງສືເນາະ. ໂດຍ. ແລະອ່ານໄດ້ບໍ່? ອ່ານບໍ່ໄດ້ນະ. ຂຽນຕົວ ກ ເປັນບໍ່ສາຍຝົນ? ບໍ່. ບໍ່ເປັນເລີຍ. ໂດຍ. ກ ໄກ່ກໍຈັກແນວໃດເນາະ. ໂດຍ ມືດຕຶບເລີຍ. ມືດຕຶບເລີຍເນາະ. ໂດຍ. ອໍ ທຸກຄົນເອີຍ ກ ໄກ່ກໍບໍ່ຈັກ ຂ ໄຂ່ກໍບໍ່ຈັກ ເພິ່ນວ່າ ບໍ່ຈັກ. ເວລາອັນໂທກໍມີແຕ່ໂທທາງເບີເນາະ. ໂດຍ. ໂອ້ ທຸກຄົນ ທີ່ເຫຼືອກໍໂຕໃດບໍ່ຮູ້ກໍໃຫ້ໝູ່ເຮັດໃຫ້ເນາະ. ໂດຍ. ແຕ່ກີ້ທຸກຄົນ ບໍ່ໄດ້ວ່າແຕ່ກີ້ ດຽວນີ້ກໍຄືກັນເນາະ ສາຍຝົນເນາະ. ເພາະວ່າອັນ ຄັນເຮົາບໍ່ມີນີ້ ຄົນໃດທີ່ຈົນນີ້ ທາງ ສປປ ລາວ ນີ້ ທຸກຄົນຈະບໍ່ໄດ້ເຂົ້າໂຮງຮຽນເນາະ. ໂດຍ ໂດຍ. ເພາະວ່າອັນ ພໍ່ແມ່ກະໄປຫາຂໍເຂົ້າຂໍນ້ຳ ແມ່ນ ສອງມາແລ້ວກະອັນ ເຮັດວຽກເຮັດງານຈົນບໍ່ມີເວລາໄປໂຮງຮຽນເນາະ. ໂດຍ. ເພາະວ່າສູ້ຊົນກັບວຽກ ຄັນບໍ່ເຮັດກະບໍ່ໄດ້ກິນເນາະ. ແມ່ນ ຄັນບໍ່ຫາກະບໍ່ໄດ້ ຄັນບໍ່ໄປກະບໍ່ມີແນວຊິກິນຫັ້ນນະ. ແມ່ນ ເຮົາຕ້ອງໄດ້ຫາໄປເລື້ອຍໆ ບໍ່ ສາຍຝົນ. ອັນແຕ່ນີ້ໄປຫາບ້ານຂອງອາເບີຍນີ້ຈັກຫຼັກ ເຈົ້າຄິດວ່າ? ກໍຫຼາຍຫຼັກເຕີບຫັ້ນແຫຼະ. ຄັນໄປທາງລັດນີ້ບໍ່ໄກເນາະ? ບໍ່ໄກ. 8 ຫຼັກ 8 ຫຼັກບໍ່ລຸງໂຈ້ຍ? ປ້າ ຍ່າງ 2 ຊົ່ວໂມງ 8 ຫຼັກ. ຍັງບໍ່ເຄີຍຍ່າງຈັກເທື່ອ. ສາຍຝົນບໍ່ເຄີຍຍ່າງ ແຕ່ວ່າພໍ່ຕູ້ໂຈ້ຍລາວເຄີຍຍ່າງໄປ. ໂດຍ. ບ້ານອັນຂອງນ້ອງອາເບີຍນີ້ຈະຢູ່ກາງປ່າທຸກຄົນ ຈະຢູ່ກາງປ່າ ແຕ່ວ່າລົດໃຫຍ່ນີ້ຈະເຂົ້າຍາກເນາະ. ໂດຍ. ຈະສັນຈອນໄປຍາກ ອັນນີ້ຫັ້ນລະດູນີ້ຍັງໄປໄດ້. ແມ່ນ. ແຕ່ວ່າຕົກເປັນຍາມຝົນນີ້ ຫຍຸ້ງເລີຍເນາະ ສາຍຝົນເນາະ. ມັນໄປບໍ່ໄດ້ເລີຍ ໄປບໍ່ໄດ້ເລີຍ. ຂະໜາດວ່າລົດໄຖຊື່ໆກໍຍັງບໍ່ຢາກລອດ ບໍ່ຢາກລອດເນາະ. ໂດຍ. ມັນເປັນຂີ້ຕົມເດ້ ເປັນຂີ້ຕົມ ສອງມາແລ້ວລົດໃຫຍ່ ຫຼືວ່າລົດ ແກ່ໄມ້ນັ້ນລອຍຂີ້ຕົມໄປເລີຍ ລົດໄຖ. ໂອ້ ລົດທີ່ແກ່ຖ່ານແກ່ໄມ້ຫັ້ນເນາະ. ໂດຍ. ຂີ້ຕົມຫຼາຍອີ່ຫຼີຕິ ສາຍຝົນ? ຫຼາຍ ຕອນນັ້ນຊຸຂ້ອຍຍູ້ລົດໄປເປັນແຫຼ່ງ ເຂົາຍູ້ລົດເຂົາສຸດທາງເລີຍໄດ໋. ໂອ້ ຕອນທີ່ສາຍຝົນຍັງອັນນັ້ນຂໍເຂົ້າກິນຫັ້ນເນາະ. ໂດຍ. ອັນເທົ່າໃດເຂົາຈ້າງ? ກະບໍ່ຫຼາຍ ວັນ ບາງຄັ້ງກະວັນ 50 ບາງມື້ກະວັນລະແສນນະ. ຍູ້ໄມ້ ຍູ້ໄມ້ ອັນລົດອີ່ສັງ ລົດໄຖນີ້? ໂດຍ ໄປເອົາຖ່ານຂຶ້ນລົດນຳເຂົາ ແລ້ວບັນໄດຂາກະຍູ້ພຸ້ນແຫຼະ. ເອີ ເຂົາໃຫ້ເປັນວັນເນາະ. ໂດຍ. ວັນລະ 50 ທຸກຄົນເອີຍ ເປັນເງິນໄທກໍປະມານວ່າວັນລະ 100 ບາດເນາະ. ໂດຍ ໂດຍ. ຫຼືວ່າບໍ່ຮອດວັນລະ 100 ຊ້ຳທຸກຄົນເນາະ. ໂດຍ. ເອີ ເປັນໃດຄືນນີ້ໜາວບໍ່ ສາຍຝົນ? ບໍ່ ບໍ່ໄດ້ໜາວ ບໍ່ໄດ້ໜາວເນາະ ແຕ່ວ່າບັນຍາກາດຢູ່ບ້ານຂອງນ້ອງສາຍຝົນເນາະທຸກຄົນ. ໂດຍ. ອັນ ມັນຢາກລົມເນາະ. ໂດຍ. ມື້ນີ້ເນາະ ສ່ວນຫຼາຍມີແຕ່ລົມ ລົມ ແມ່ນ ສ່ວນຫຼາຍມີແຕ່ລົມ. ມື້ນີ້ກະນ້ອງສາຍຝົນກະບໍ່ໄດ້ໄປໃສທຸກຄົນ ກະຈະໄດ້ເຮັດແຖວຄົວເຮືອນນີ້ແຫຼະ ມາລະກອກແກກນີ້ແຫຼະ ເພິ່ນກະອັນ ຈະອັນເຮັດປະຕູ ຫຼືວ່າບົວລະບັດຕົ້ນໄມ້ເພິ່ນ. ໂດຍ. ແຕ່ວ່າທາງບ່າວສັນຍານີ້ກະຊິອັນ ພາ FC ຫຼືວ່າພີ່ໆນ້ອງໆໄປເບິ່ງອັນນ້ອງອາເບີຍ ຫຼືວ່າຢາກໄປສືບຖາມອັນຂ່າວດີເນາະ ອັນ ໂດຍ ໂດຍ ສາຍຝົນ. ໂດຍ. ແຕ່ທາງເຮົານີ້ຢາກລຸ້ນກັບສາຍຝົນນີ້ ເຮົາຄິດວ່າມາກັບບໍ່ມານີ້ 50 ເນາະ. ໂດຍ. 50 ແຕ່ເຮົາກໍບໍ່ໄດ້ເວົ້າວ່າເພິ່ນບໍ່ໃຫ້ມາ ຫຼືບໍ່ໃຫ້ມານີ້ກໍຍັງບໍ່ຮູ້ເນາະ ອັນນີ້ເນາະ ແຕ່ວ່າເຮົາລຸ້ນ ແຕ່ໃນໃຈຫັ້ນເຮົາຢາກໃຫ້ມາພຸ້ນແຫຼະ 50 ເປີເຊັນ 50 ເປີເຊັນ. ອີກຢ່າງກໍລາວເປັນຄົນບ້ານອື່ນເນາະ. ໂດຍ. ເປັນຄົນບ້ານອື່ນ ແຕ່ກີ້ກໍເຂົາເຈົ້າຮັບເອົາຢູ່. ແມ່ນ. ດຽວນີ້ຄົນຢ້ານວ່າໃນບ້ານມັນຫຼາຍແຫຼະເນາະ. ໂດຍ. ເພິ່ນກໍເລີຍໃຫ້ຢູ່ພຸ້ນກໍມີ ເພາະວ່າເຂົາບໍ່ຮັບກໍແມ່ນຂອງເຂົາຢູ່ເນາະ ເພາະວ່າມັນຂຶ້ນຄົນລະເມືອງເດ້ເນາະ. ອໍ ຄົນລະເມືອງບໍ່? ແມ່ນ ລາວນະຂຶ້ນກັບເມືອງຊົນນະ ຊ່ວຍຂຶ້ນກັບເມືອງສະຫວັນນະເຂດ. ເອີ ເຈົ້າຂຶ້ນກັບອັນນັ້ນ ຫຍັງເກາະ? ເມືອງພະລານໄຊ ເມືອງພະລານໄຊເນາະ ແຂວງສະຫວັນນະເຂດ. ເອີ ເອົາໄປຊັ້ນບໍ່ ພໍ່ຕູ້ໂຈ້ຍ? ໂດຍ. ບ້ານສະໂນນນີ້ຂຶ້ນເມືອງພະລານໄຊບໍ່? ເອີ ອັນບ້ານອັນນັ້ນ ອີຫຍັງແຫຼະ ສະແລຫັ້ນ ເມືອງຊົນເນາະ. ໂດຍ. ນາທອງນະກະຂຶ້ນກັບເມືອງຊົນ. ອໍ ແນວນັ້ນເນາະ. ໂດຍ. ດົງມົດນີ້ກະເມືອງຊົນ. ແມ່ນ. ດົງມົດນ້ອຍນີ້ກະເມືອງຊົນ. ແມ່ນໆ. ແລ້ວກະສະໂນນໂຕນີ້ນີ້ບໍ່ແມ່ນເລີຍ. ບໍ່ແມ່ນ. ເອີ ທຸກຄົນເຂົາເຈົ້າຈະແບ່ງເຂດກັນເນາະ. ໂດຍ. ໂອ້ ນີ້ແຫຼະ ມັນຊິເຮັດໃບໂຍກຍ້າຍຍາກເນາະ. ໂດຍ. ເພາະວ່າລະຫວ່າງເມືອງຕໍ່ເມືອງເນາະ. ໂດຍ. ເມືອງຕໍ່ເມືອງ ຄັນບ້ານຕໍ່ບ້ານນີ້ມັນຊິງ່າຍໄດ໋ ແມ່ນບໍ່? ຖ້າວ່າເມືອງບໍ່ເຊັນກໍໄປບໍ່ໄດ້ເນາະ. ຖືກ ສາຍຝົນເວົ້າກໍຖືກຢູ່ໄດ໋ທຸກຄົນ. ບໍ່ແມ່ນວ່າມັນຊິສຸດນຳໃນບ້ານເນາະ. ແມ່ນ. ສຸດແລ້ວແຕ່ອຳນາດການປົກຄອງເຂົາແຫຼະ. ໂດຍ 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 ໂດຍ. ເພິ່ນ ບໍ່ ອັນນີ້ຄືທາງເຮົານີ້ລຸ້ນຊື່ໆ ພໍ່ຕູ້ໂຈ້ຍ. ໂດຍ. ລຸ້ນຊື່ໆ ເຮົາກໍຄາດຫວັງບໍ່ໄດ້ດອກເນາະ. ໂດຍ. ເຮົາລຸ້ນວ່ານ້ອງຊິໄດ້ມາຫຼືບໍ່ໄດ້ມາເນາະ. ມັນຊິແມ່ນຫຼືບໍ່ນະເນາະ. ໂອ້ ພໍ່ຕູ້ໂຈ້ຍແຮງຢາກໄດ້ລູກເນາະ. ຢາກໄດ້ລູກ ຢາກໄດ້ ສາຍຝົນກໍຢາກໄດ້ນ້ອງທຸກຄົນ. ໂດຍ. ຈັ່ງໃດກໍສາທຸເນາະ ພໍ່ຕູ້ໂຈ້ຍ ໃຫ້ອັນນັ້ນເພິ່ນຍ້າຍມາໄດ້ເນາະ. ໂອ້ ຈັ່ງໃດກະທຸກຄົນເອົາໃຈຊ່ວຍນຳກັນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກັບສາຍຝົນກະຊິໄດ້ໂຈະຄລິບພຽງເທົ່ານີ້ເນາະ ສາຍຝົນເນາະ. ໂດຍ ໂດຍ. ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ຈັ່ງໃດກໍຝາກຕິດຕາມຄລິບຕໍ່ໄປເນາະ. ໂດຍ. ເພາະວ່າ ສະບາຍດີ ໂດຍ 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 ເພາະວ່າເຮົາຊິເບິ່ງວ່ານ້ອງຊິໄດ້ມາຢູ່ ໂດຍ ໂດຍ ໃກ້ສາຍຝົນຫຼືບໍ່ເນາະ. ໂດຍ. ຂໍຂອບໃຈທຸກຄົນ ລໍລຸ້ນນຳກັນເລີຍ.